ນາຍົກລັດຖະມົນຕີຂອງປະເທດອອສເຕຣເລຍ ຕໍ່ສາຍຕົງຫານາຍົກລັດຖະມົນຕີແຫ່ງ ສປປ ລາວ ເລື່ອງເຫຼົ້າເຖື່ອນຢູ່ໃນເມືອງວັງວຽງ ທີ່ຂ້າຊີວິດນັກທ່ອງທ່ຽວພົນລະເມືອງຂອງອົດສະຕາລີ ດັບສູນໄປຫຼາຍຄົນ, ແຕ່ບໍ່ເຫັນຄວາມຄືບໜ້າເລື່ອງຄະດີ. ທັງນາຍົກລັດຖະມົນຕີຂອງອອສເຕຣເລຍຈຶ່ງໂທດ່ວນຫານາຍົກລັດຖະມົນຕີ ສອນໄຊ ສີພັນດອນ ແຫ່ງ ສປປ ລາວ. ສະບາຍດີ FC ແຟນຄລັບ ມາພົບມາພໍ້ກັນກ່ອນນອນໃນຄ່ຳຄືນນີ້. ມີເລື່ອງລາວກ່ຽວຂ້ອງກັບເຫດການຄະດີນັກທ່ອງທ່ຽວຊາວຕ່າງປະເທດທີ່ໄປທ່ຽວເມືອງວັງວຽງໃນປີທີ່ຜ່ານມານີ້, ເຊິ່ງເປັນກະແສໂດ່ງດັງໄປທົ່ວໂລກ. ນັກທ່ອງທ່ຽວໜຶ່ງໃນຫັ້ນກະເປັນຊາວອອສເຕຣເລຍ ຫຼືວ່າອົດສະຕາລີນັ້ນເອງ, ເປັນນັກທ່ອງທ່ຽວຫຼາຍຊາດເນາະ, ແຕ່ວ່າຊາດດຽວ ຊາດແລກນັ້ນກໍຄືອົດສະຕາລີ, ເຂົາເກີດຄວາມບໍ່ພໍໃຈເນາະ, ເຂົາຄິດໃນໃຈວ່າບໍ່ໄດ້ຮັບຄວາມເປັນທຳຕໍ່ເຫດການທີ່ມັນເກີດຂຶ້ນຄັ້ງນີ້ເນາະ. ເຖິງແມ່ນວ່າລັດຖະບານລາວເຮົາຈະຈັບໂຕບຸກຄົນທີ່ກ່ຽວຂ້ອງ ແລະ ກ່ຽວກັບໂຮງແຮມ, ກ່ຽວກັບຜັບ, ກ່ຽວກັບບາ ທີ່ນັກທ່ອງທ່ຽວໄປດື່ມໄປກິນເນາະ ເຫຼົ້າເຖື່ອນດັ່ງກ່າວນັ້ນ ຕິດຄຸກເປັນທີ່ລຽບຮ້ອຍ ແລະ ໄດ້ຍິນຂ່າວຄາວວ່າໄດ້ປັບໃໝເປັນທີ່ຮຽບຮ້ອຍແລ້ວ, ແຕ່ການປັບໃໝຫັ້ນເປັນເງິນທີ່ນ້ອຍນິດ, ເປັນເງິນທີ່ນ້ອຍ, ແລ້ວການຊົດເຊີຍໃຫ້ແກ່ນັກທ່ອງທ່ຽວເນາະ ທີ່ເສຍຊີວິດໄປແລ້ວນັ້ນ ມັນເປັນມູນຄ່າທີ່ນ້ອຍຫຼາຍ ຖ້າໄປປຽບທຽບໃສ່ກັບເງິນບ້ານເຂົາ. ເຖິງຢ່າງໃດກໍຕາມ, ລັດຖະບານລາວຂອງພວກເຮົາກໍໄດ້ປະຕິບັດຕາມກົດໝາຍບ້ານເຮົາເນາະ, ເງິນມູນຄ່າບໍ່ຫຼາຍ ຖ້າໄປຕີເປັນເງິນມູນຄ່າບ້ານເຂົາ, ລວມທັງຍາດຕິພີ່ນ້ອງຂອງຜູ້ເສຍຊີວິດ, ລວມທັງລັດຖະບານຂອງອອສເຕຣເລຍ ເຂົາກໍເກີດຄວາມບໍ່ເພິ່ງພໍໃຈ. ຈຶ່ງໄດ້ໂທກິງກາງເນາະ ນາຍົກຕໍ່ນາຍົກຕໍ່ສາຍຕົງ ແລະ ພ້ອມມີຄະນະຮັບຟັງ, ລັກສະນະຄືປະຊຸມທາງໄກທາງໂທລະສັບ. ແລ້ວພ້ອມກັນນັ້ນ ທ່ານຜູ້ຊົມ, ເຂົາເຈົ້າຍັງຢາກຈະສົ່ງຊ່ຽວຊານຂອງປະເທດເຂົາມາທຳງານ ເຮັດວຽກ ກວດກາສຳຫຼວດເຫດການນີ້ກັບ ເນາະ ວິຊາການຝ່າຍລາວເຮົາ. ນັ້ນໝາຍຄວາມວ່າເຂົາບໍ່ຍອມຮັບຄຳຕັດສິນຂອງຜູ້ກະທຳຜິດທີ່ລັດຖະບານເຮົາຕັດສິນໄປກ່ອນໜ້ານີ້. ລາຍລະອຽດຈະເປັນແນວໃດ ໃຫ້ໄປຟັງຂ່າວນີ້ຈາກໜັງສືພິມລາວພັດທະນາ ແລ້ວຈັ່ງມາພໍ້ກັນໃນໄລຍະຕໍ່ໄປ. ໄປຟັງພ້ອມໆກັນເລີຍ. ນາຍົກລັດຖະມົນຕີຢືນຢັນຕໍ່ນາຍົກອົດສະຕາລີວ່າຈະແກ້ໄຂຄະດີກໍລະນີການເສຍຊີວິດຂອງນັກທ່ອງທ່ຽວຢ່າງມີຄວາມຮັບຜິດຊອບສູງ. ວັນທີ 25 ກຸມພາ 2026 ທີ່ຫ້ອງວ່າການສຳນັກງານນາຍົກລັດຖະມົນຕີ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ໂອ້ລົມທາງໂທລະສັບກັບທ່ານ ແອນໂທນີ ແອລບານີຊີ ນາຍົກລັດຖະມົນຕີແຫ່ງອົດສະຕາລີ ໂດຍການເຂົ້າຮ່ວມຂອງເຈົ້າໜ້າທີ່ອາວຸໂສຂອງທັງສອງຝ່າຍ. ສອງຝ່າຍໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມ ລະຫວ່າງສອງປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ອົດສະຕາລີ ໃນຕະຫຼອດໄລຍະ 74 ປີຜ່ານມາ ທີ່ໄດ້ຮັບການພັດທະນາ ແລະ ຂະຫຍາຍຕົວຢ່າງຕໍ່ເນື່ອງ, ເຊິ່ງໄດ້ມີການຍົກລະດັບເປັນຄູ່ຮ່ວມມືຮອບດ້ານໃນປີ 2024 ຜ່ານມາ, ກວມເອົາຫຼາຍຂົງເຂດ ເປັນຕົ້ນ ດ້ານການຄ້າ, ການລົງທຶນ, ການສຶກສາ ແລະ ການພັດທະນາຊັບພະຍາກອນມະນຸດ. ສອງຝ່າຍເຫັນດີຈະສືບຕໍ່ຊຸກຍູ້ການຮ່ວມມືໃນຂະແໜງການອື່ນໆ ທີ່ສອງຝ່າຍມີທ່າແຮງຕື່ມອີກ. ພ້ອມນີ້, ເພື່ອກະກຽມໃຫ້ແກ່ການສະເຫຼີມສະຫຼອງຄົບຮອບ 75 ປີ ແຫ່ງການສ້າງຕັ້ງສາຍພົວພັນການທູດລະຫວ່າງສອງປະເທດໃນປີ 2027 ທີ່ຈະມາເຖິງນີ້ ຢ່າງມີຄວາມໝາຍເລິກເຊິ່ງ ແລະ ມີບັນຍາກາດຟົດຟື້ນ, ສອງຝ່າຍເຫັນດີສືບຕໍ່ການແລກປ່ຽນການຢ້ຽມຢາມຂອງການນຳຂັ້ນສູງໃນຂັ້ນຕ່າງໆ, ລວມທັງການຈັດຕັ້ງບັນດາກິດຈະກຳ ເພື່ອສ່ອງແສງໃຫ້ເຫັນເຖິງຄວາມໃກ້ຊິດ ແລະ ການພົວພັນຮ່ວມມືອັນດີງາມ ລະຫວ່າງລາວ-ອົດສະຕາລີ ໃນຕະຫຼອດເຈັດທົດສະວັດທີ່ຜ່ານມາ. ສອງຝ່າຍໄດ້ປຶກສາຫາລື ແລະ ແລກປ່ຽນຄຳຄິດເຫັນ ກ່ຽວກັບກໍລະນີການເສຍຊີວິດຂອງນັກທ່ອງທ່ຽວອົດສະຕຣາລີສອງຄົນ ໃນທ້າຍປີ 2024 ຜ່ານມາ, ເຊິ່ງຝ່າຍອົດສະຕຣາລີໄດ້ສະແດງຄວາມຂອບໃຈຕໍ່ລັດຖະບານລາວທີ່ໄດ້ເອົາໃຈໃສ່ ແລະ ໃຫ້ການຮ່ວມມືກັບຝ່າຍອົດສະຕຣາລີໃນການແກ້ໄຂຄະດີດັ່ງກ່າວເປັນຢ່າງດີ. ຝ່າຍລາວໄດ້ສະແດງຄວາມເສຍໃຈຕໍ່ລັດຖະບານ ແລະ ປະຊາຊົນອົດສະຕຣາລີ, ກໍຄືຄອບຄົວຜູ້ເສຍຊີວິດ ແລະ ຢືນຢັນວ່າລັດຖະບານລາວໄດ້ເອົາໃຈໃສ່ຢ່າງຕັ້ງໜ້າໃນການດຳເນີນຂະບວນການສືບສວນສອບສວນຄະດີດັ່ງກ່າວ, ໂດຍເຈົ້າໜ້າທີ່ກ່ຽວຂ້ອງຂອງລາວມີຄວາມຮັບຜິດຊອບສູງ ເພື່ອນຳເອົາຜູ້ກະທຳຜິດມາລົງໂທດ, ອີງຕາມຂະບວນການຍຸຕິທຳຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພ້ອມທັງສະແດງຄວາມພ້ອມໃນການສືບຕໍ່ເຮັດວຽກຢ່າງໃກ້ຊິດກັບຝ່າຍອົດສະຕຣາລີ ເພື່ອເຮັດໃຫ້ບັນຫາດັ່ງກ່າວໄດ້ຮັບການແກ້ໄຂໂດຍໄວ, ມີຄວາມປ່ອງໃສ ແລະ ເປັນທຳ. ກະຈ່າງແຈ້ງແລ້ວບໍທຸກຄົນເນາະທ່ານຜູ້ຊົມ? ຄວາມຈິງແລ້ວພວກເຮົາ ລັດຖະບານເຮົາໄດ້ຍິນຂ່າວຄາວກ່ອນໜ້ານີ້ແລ້ວ ຄືສະຫຼຸບຄະດີເປັນທີ່ຮຽບຮ້ອຍແລ້ວ, ຕາມເຈີຮ້ານ, ຕາມເຈີໂຮງແຮມ, ຕາມເຈີຜູ້ຈັດການພ້ອມພະນັກງານ. ໄດ້ຍິນຂ່າວຄາວວ່າເປັນຊາວອ້າຍນ້ອງຫວຽດນາມຂອງພວກເຮົານີ້ແຫຼະ ມາເປີດບາຢູ່ຫັ້ນທ່ານຜູ້ຊົມ. ຄືເມືອງວັງວຽງນີ້ເປັນເມືອງທ່ອງທ່ຽວອັນດັບສອງຂອງປະເທດລາວເນາະ, ອັນດັບສອງຂອງປະເທດລາວ ທີ່ມີຜັບມີບາລັກສະນະແບບນີ້ຫຼາຍສຸດຂອງປະເທດລາວ. ຫຼາຍບ່ອນບໍ່ໄດ້ມາດຕະຖານ, ເພາະບ້ານເຮົານີ້ຄວາມມາດຕະຖານ ຖາມວ່າມີບໍ່? ມີ. ໂຮງແຮມກໍມີເທົ່ານັ້ນດາວເທົ່ານີ້ດາວ, ແຕ່ຜູ້ໄປກວດຫັ້ນນະ ກວດແລ້ວໄດ້ມາດຕະຖານແທ້ບໍ່ ຫຼືບໍ່ໄດ້ມາດຕະຖານ? ອັນນີ້ບໍ່ໄດ້ໄປສັງລວມເບິ່ງ. ບາງຄັ້ງກະຊ່ວງເຂົາໄປກວດໄດ້ມາດຕະຖານ, ຊ່ວງທີ່ເຂົາເຈົ້າບໍ່ໄປກວດກະເລີ່ມຢ່ອນຍານກັນ, ເລີ່ມເຮັດຕາມໃຈເນາະ, ເອົາສິນຄ້າທີ່ບໍ່ໄດ້ມາດຕະຖານເຂົ້າມາ, ເອົາສິນຄ້າທີ່ບໍ່ໄດ້ຜ່ານ ອຢ ເຂົ້າມາ, ຫຼືວ່າລັກລອບເຂົ້າມາ ຫຼືວ່າເຫຼົ້າເຖື່ອນ ເອົາເຂົ້າມາແລ້ວ, ພໍມັນເກີດບັນຫານີ້ຂຶ້ນມາ, ຜົນເສຍຫາຍມັນຕົກມາໃສ່ເປັນຂອງລາວ. ເຖິງແມ່ນວ່າຊາວຕ່າງຊາດຈະມາເປີດກໍແລ້ວແຕ່, ແຕ່ອັນນີ້ຜືນແຜ່ນດິນລາວ. ສະຫຼຸບແລ້ວ ຕ່າງປະເທດເຂົາກໍເອີ້ນວ່າຢູ່ໃນລາວ, ຢູ່ໃນລາວ, ຢູ່ໃນລາວ. ຊ່ວງນັ້ນແຫຼະ ຫຼາຍຊາດເນາະ ເຕືອນປະຊາຊົນຂອງຕົນເອງ, ເຕືອນນັກທ່ອງທ່ຽວບໍ່ໃຫ້ເດີນທາງເຂົ້າມາລາວ. ຄັນເດີນທາງເຂົ້າມາລາວໃຫ້ຫຼີກລ່ຽງ, ບໍ່ຕ້ອງໄປເມືອງວັງວຽງ. ຕອນນັ້ນດັງອຶກກະທຶກຄຶກໂຄມ, ທ່ານຜູ້ຊົມ FC ແຟນຄລັບ. ເຮົາມາຕິດຕາມເບິ່ງວ່າ ທາງລັດຖະບານລາວຂອງພວກເຮົາຈະມີການເໜັງຕີງແນວໃດຕໍ່ກັບເຫດການຄັ້ງນີ້, ເຊິ່ງແມ່ນວ່າເຮົາໄດ້ຍິນວ່າສະຫຼຸບສຳນວນຄະດີລຽບຮ້ອຍແລ້ວ, ແຕ່ຖ້າອອສເຕຣເລຍນະ ເຖິງຂັ້ນນາຍົກຕິດຕໍ່ມາຫານາຍົກຝັ່ງເຮົາເອງ, ນັ້ນໝາຍຄວາມວ່າອາດຈະໄດ້ຮື້ຟື້ນຄະດີນີ້ໃໝ່ບໍ່? ອາດຈະໄດ້ເຮັດອີ່ຫຍັງຈັກຢ່າງ ເພື່ອໃຫ້ທາງອອສເຕຣເລຍມີຄວາມເພິ່ງພໍໃຈ. ເພາະວ່າປົກກະຕິກໍບໍ່ຄ່ອຍຈະມາກິ້ງກ້າງຫາກັນໄດ໋ ນາຍົກອອສເຕຣເລຍກັບນາຍົກລາວກໍໄດ້ ເພາະວ່າມັນຄົນລະຂົ້ວກັນຢູ່ແລ້ວ ເລື່ອງການເມືອງເນາະ. ໄດ້ຍິນຂ່າວຊ່ວງ 2 ອາທິດຫຼັງນີ້ ຄືພໍ່ແມ່ຂອງຜູ້ທີ່ເສຍຊີວິດກໍບໍ່ເພິ່ງພໍໃຈຕໍ່ການຕັດສິນ, ຕໍ່ການລົງໂທດ, ຕໍ່ເງິນທີ່ຊົດເຊີຍມອບໃຫ້ເຂົາເຈົ້ານັ້ນ. ອັນນີ້ມັນເປັນເລື່ອງທີ່ສືບເນື່ອງຈົນເຮັດໃຫ້ນາຍົກລັດຖະມົນຕີບ້ານເຂົາໄດ້ໂທມາປຶກສາຫາລື. ມາຕິດຕາມຕອນຕໍ່ໄປ ວ່າຈະມີການຮື້ຟື້ນອີ່ຫຍັງບໍ່? ທາງອອສເຕຣເລຍຈະສົ່ງວິຊາການມາແທ້ບໍ່? ໃຫ້ກົດໄລ ກົດແຊ ກົດຕິດຕາມ, ທີ່ສຳຄັນຢ່າກົດຂ້າມໂຄສະນາ. ມີຄຳຕຳໜິຕິຊົມ ຄຳຄິດຄຳເຫັນແນວໃດ ສົ່ງຂ່າວມາໄດ້ທາງໃຕ້ຄອມເມັນ. ລາທ່ານຜູ້ຊົມໄປກ່ອນ. ສະບາຍດີ.